ວັນນີ້ເຮົາຈະມາທຳຄວາມຮູ້ຈັກກ່ຽວກັບໜ່ວຍງານກາຍະພາບບຳບັດຢູ່ໂຮງໝໍແຂວງອັດຕະປືເນາະ. ເພາະວ່າໜ່ວຍງານກາຍະພາບບຳບັດເປັນໜ່ວຍງານໜຶ່ງທີ່ສຳຄັນຫຼາຍເນາະ, ຊ່ວຍຟື້ນຟູຄົນເຈັບ ພາວະຫຼັງຜ່າຕັດ ຫຼືວ່າຈາກກະດູກຫັກເນາະ, ໃຫ້ຄົນເຈັບຟື້ນຟູກັບມາສູ່ພາວະປົກກະຕິ ຫຼືທຽບເທົ່າປົກກະຕິ. ການກາຍະພາບບຳບັດບໍ່ແມ່ນການໃສ່ຢາ ຫຼືສັກຢາ ຫຼືວ່າຜ່າຕັດເນາະ, ແມ່ນການຟື້ນຟູຄົນເຈັບດ້ວຍການເຮັດກາຍະພາບບຳບັດທີ່ຖືກຕ້ອງ ແລະ ຖືກວິທີ, ຈຶ່ງສາມາດຊ່ວຍຟື້ນຟູຄົນເຈັບໄດ້ເປັນປົກກະຕິ. ຖ້າເຮົາເຮັດກາຍະພາບບຳບັດທີ່ຖືກວິທີ ແລະ ຖືກຕ້ອງ ຈະຊ່ວຍໃຫ້ຄົນເຈັບ ການປິ່ນປົວສັ້ນລົງ ແລະ ກະໃຊ້ເວລາໃນການພັກຟື້ນໜ້ອຍລົງ ແລະ ຄົນເຈັບສາມາດດີຂຶ້ນໄວຂຶ້ນເຈົ້າ. ເຈົ້າເນາະ, ວັນນີ້ເຮົາຈະມາທຳຄວາມຮູ້ຈັກກ່ຽວການເຮັດກາຍະພາບບຳບັດເນາະ. ເຊິ່ງກາຍະພາບບຳບັດຈະຈັດຢູ່ໃນສາມໝວດໝູ່, ແຕ່ວັນນີ້ເຮົາຈະມາຮຽນຮູ້ໜຶ່ງໃນສາມໝວດໝູ່ ກໍຄືໝວດໝູ່ກະດູກ ແລະ ກ້າມຊີ້ນເນາະ, ການບໍລິຫານ ການເຮັດກາຍະພາບບຳບັດແບບໃດເນາະ, ໃຫ້ຜູ້ຊົມໄປຊົມກັນເລີຍເຈົ້າ. ເຈົ້າເນາະ, ເຮົາຈະມາເຮັດກາຍະພາບບຳບັດກະດູກ ແລະ ກ້າມເນື້ອເນາະ. ທ່າທີໜຶ່ງກໍຄືທ່າບໍລິຫານຂໍ້ຕີນເພື່ອລົດອາການບວມຫຼັງຜ່າຕັດ, ເພີ່ມການໄຫຼວຽນຂອງເລືອດ, ໃຫ້ຄົນເຈັບນອນຫງາຍ, ຂາທັງສອງຂ້າງຢຽດຊື່, ງໍຕີນຂຶ້ນ ແລະ ລົງ, ເຮັດ 20 ຄັ້ງເນາະ. ຫຼັງຈາກຄົບ 20 ຄັ້ງແລ້ວ ໃຫ້ຄົນເຈັບສະຫຼັບຂ້າງ ເຮັດອີກ 20 ຄັ້ງເນາະ. ເຈົ້າເນາະ, ທ່ານີ້ເປັນທ່າທີສອງ, ທ່າບໍລິຫານກ້າມເນື້ອທີ່ຕົ້ນຂາ, ເພີ່ມຄວາມແຂງແຮງຂອງກ້າມເນື້ອໜ້າຂາ, ໃຫ້ຄົນເຈັບຍົກຂາຂຶ້ນລົງຊ້າໆ ນັບຮອດ 20 ຄັ້ງເນາະ. ແລ້ວຖ້າຄົບ 20 ຄັ້ງແລ້ວ ໃຫ້ຄົນເຈັບສະຫຼັບຂາອີກຂ້າງໜຶ່ງ, ເຮັດໄປຮອດຄົບ 20 ຄັ້ງເຊັ່ນກັນ. ເຈົ້າເນາະ, ທ່າຕໍ່ໄປເປັນທ່າທີສາມເນາະ. ທ່ານີ້ແມ່ນທ່າບໍລິຫານເພີ່ມອົງສາໃນການເຄື່ອນໄຫວໃຫ້ຄົນເຈັບເນາະ, ແມ່ນເຄື່ອນຂາເບື້ອງໜຶ່ງຂອງຄົນເຈັບອອກໄປທາງຂ້າງ ແລ້ວແນບຂາຂ້າງໜຶ່ງເຂົ້າມາດ້ານໃນເນາະ. ໃຫ້ຄົນເຈັບທຳຊ້ຳ, ເຮັດຊ້ຳຮອດ 20 ເທື່ອ, ແລ້ວຫຼັງຈາກນັ້ນໃຫ້ຄົນເຈັບສະຫຼັບຂ້າງ, ເຮັດຮອດ 20 ເທື່ອເຊັ່ນກັນ. ເຈົ້າເນາະ, ທ່າຕໍ່ໄປເປັນທ່າທີສີ່, ທ່າບໍລິຫານເພີ່ມຄວາມແຂງແຮງຂອງກ້າມເນື້ອໜ້າຂາໃຫ້ຄົນເຈັບເນາະ. ໃຫ້ຄົນເຈັບຍົກເຂົ່າຂ້າງໃດຂ້າງໜຶ່ງຂຶ້ນຕັ້ງເຂົ່າ ແລ້ວຄ່ອຍຢຽດຂາລົງເນາະ. ເຮັດຮອດ 20 ຄັ້ງ, ຖ້າຄົບ 20 ຄັ້ງແລ້ວໃຫ້ຄົນເຈັບສະຫຼັບຂ້າງ, ເຮັດ 20 ຄັ້ງເຊັ່ນກັນ. ເຈົ້າເນາະ, ທ່ານີ້ເປັນທ່າທີຫ້າເນາະ ສຳລັບການບໍລິຫານ ຄືທ່າບໍລິຫານກ້າມເນື້ອຂາສ່ວນລຸ່ມຂອງຄົນເຈັບໃຫ້ແຂງແຮງເນາະ, ໂດຍທີ່ວ່າເຮົາຈະໃຫ້ຄົນເຈັບນັ່ງຢູ່ເທິງຕຽງແລ້ວຢ່ອນຂາລົງເນາະ. ໃຫ້ຄົນເຈັບຍົກຂາຂ້າງໃດຂ້າງໜຶ່ງຂຶ້ນຊ້າໆເນາະ, ແລ້ວນັບຂາລົງຊ້າໆເນາະ, ເຮັດ 20 ຄັ້ງເນາະ. ແລ້ວຖ້າຄົບ 20 ຄັ້ງແລ້ວ ໃຫ້ຄົນເຈັບສະຫຼັບຂາອີກຂ້າງໜຶ່ງ, ປະຕິບັດເຊັ່ນດຽວກັນໃຫ້ໄດ້ 20 ຄັ້ງເນາະ ເພື່ອຟື້ນຟູກ້າມເນື້ອຂອງໜ້າຂາເນາະ. ເພາະວ່າການເຮັດກາຍະພາບບຳບັດທີ່ດີ ເຮົາຄວນຈະເຮັດສອງຫາສາມຄັ້ງຕໍ່ວັນເນາະ, ຈະຊ່ວຍຟື້ນຟູຮ່າງກາຍຄົນເຈັບໃຫ້ໄດ້ມີປະສິດທິພາບ ແລະ ຟື້ນຕົວໄວຂຶ້ນ. ສະບາຍດີເນາະ, ມື້ນີ້ເຮົາຈະມາເວົ້າກ່ຽວກັບການກາຍະພາບບຳບັດ ວ່າມີຄວາມສຳຄັນແນວໃດ. ເຊິ່ງການກາຍະພາບບຳບັດຈະຊ່ວຍໃຫ້ອະໄວຍະວະຂອງຮ່າງກາຍເຮົາຟື້ນຟູໄດ້ໄວ, ເຊິ່ງມີຫຼາຍວິທີ ຫຼາຍຂັ້ນຕອນ, ເຊິ່ງອີງຕາມອາການຂອງຄົນເຈັບ ວ່າຕ້ອງໄດ້ຮັບການປິ່ນປົວລັກສະນະແບບໃດ ໃຫ້ຄົນເຈັບມີຄວາມປອດໄພ ແລະ ກັບມາສູ່ສະພາວະປົກກະຕິ ຫຼື ທຽບເທົ່າປົກກະຕິ. ການກາຍະບຳບັດແມ່ນມີຄວາມສຳຄັນຫຼາຍ ເພື່ອຊ່ວຍໃນການຟື້ນຟູຄວາມບົກຜ່ອງຂອງຮ່າງກາຍ ເຊັ່ນ ກ້າມເນື້ອອ່ອນແຮງ, ແຂນຂາ, ຂໍ້ຕິດ, ຂໍ້ແຂງ. ຖ້າຫາກເຮົາບໍ່ໄດ້ຮັບການປິ່ນປົວໃນຊ່ວງໄລຍະເວລາທີ່ເໝາະສົມ, ຈະເຮັດໃຫ້ຮ່າງກາຍຂອງເຮົາບໍ່ສາມາດກັບມາສູ່ໃນສະພາບປົກກະຕິໄດ້ ຫຼື ໃຊ້ເວລາໃນການປິ່ນປົວຍາວນານ. ດັ່ງນັ້ນ, ເຮົາຈຶ່ງສ້າງວິດີໂອນີ້ຂຶ້ນມາເພື່ອຄວາມປອດໄພຂອງຄົນເຈັບ ແລະ ການກາຍະບຳບັດດ້ວຍຕົນເອງໄດ້.